ສະຫວັດດີເພື່ອນຜູ້ມີນາລິກາສຸຂະພາບທຸກໆຄົນເດີ້. ສ່ວນຜູ້ໃດທີ່ຍັງບໍ່ມີນາລິກາ ກໍຍິນດີຕ້ອນຮັບເຂົ້າມາຟັງມາເບິ່ງໄດ້ເພື່ອຄວາມຮູ້. ຍາມເຮົາຢູ່ບ້ານໄກມົດໄກໝໍ, ນາລິກາເຮືອນນີ້ກໍສາມາດຊ່ອຍເຮົາໄດ້, ບອກເຮົາກ່ຽວກັບສຸຂະພາບໃນແຕ່ລະມື້ແຕ່ລະວັນໄດ້. ເພື່ອວ່າເຮົາຊິບໍ່ໄດ້ປະໝາດ ແລະ ຮູ້ທັນໂລກໄພໄຂ້ເຈັບ, ສາມາດແກ້ບັນຫາໄດ້ທັນກ່ອນທີ່ມັນຈະສາຍເກີນແກ້. ທຸກມື້ຊິຕວດສຸຂະພາບຕອນຕື່ນນອນ. ມື້ນີ້ມີວຽກ ມາຕວດເອົາເວລາ 14 ນາລິກາ 12 ນາທີ. ກ່ອນອື່ນມາເບິ່ງວ່າເມື່ອຄືນນີ້ເຮົານອນເຕັມອີ່ມບໍ່? ປາດໂທ້ ຖືວ່າດີ, ນອນ 8 ຊົ່ວໂມງ 20 ນາທີ, ຫຼັບທຳມະດາ 6 ຊົ່ວໂມງ 56 ນາທີ, ແຕ່ຫຼັບເລິກໄດ້ 1 ຊົ່ວໂມງ 24 ນາທີ. ຊະໂຍ ຫຼາຍໆ ຖືກໃຈຫຼາຍ. ຫຼາຍຄົນອາດຊິວ່າ ປະສາຫຼັບເລິກກະດີໃຈ. ຊິບອກໃຫ້ຮູ້ວ່າການຫຼັບເລິກນີ້ແຫຼະ ປະໂຫຍດມັນມີຫຼາຍໆ, ມັນດີຕໍ່ສຸຂະພາບຂອງຄົນເຮົາ. ມັນສະແດງວ່າຮ່າງກາຍຂອງຄົນເຮົາໄດ້ພັກຜ່ອນເຕັມທີ່. ເມື່ອກ່ອນນີ້ມັກຫຼິ້ນຫຼາຍມືຖື, ບໍ່ຫຼັບບໍ່ນອນ, ຕີ 2 ຕີ 3 ຈັ່ງນອນຫຼັບ. ຄວາມດັນກໍສູງເຖິງ 160/70 ບໍ່ລົງຈັກເທື່ອ, ກໍເລີຍປັບເວລາມານອນບໍ່ເກີນທ່ຽງຄືນ. ຄວາມດັນມັນກໍລົດລົງຢູ່ທີ່ 140 ກວ່າໆ, ກໍເລີຍເຂົ້າໃຈວ່ານອນດຶກຄວາມດັນມັນຂຶ້ນ. 4 ທຸ່ມກໍນອນແລ້ວ. ນອນເວລານີ້ມາໄດ້ຫຼາຍເດືອນ, ຄວາມດັນມັນກໍບໍ່ເກີນ 135 136 ຢູ່ລະຫວ່າງ 110 ໄປເຖິງ 130. ເມື່ອກ່ອນນອນຫຼັບຍາກໆ, ປັດຈຸບັນນີ້ 4 ທຸ່ມກໍຢາກນອນ, ຫ້າວນອນແລ້ວ. ມາເບິ່ງຄ່ານ້ຳຕານໃນເສັ້ນເລືອດມີ 118. ມາຕວດເບິ່ງຕອນເຮົາກິນເຂົ້າພໍດີ, ກິນຜົນລະໄມ້ຫວານ ແລ້ວກໍຂອງຫວານ, ນ້ຳເຕົ້າຫູ້ຫວານ. ຫຼັງຈາກນີ້ບໍ່ດົນ ນ້ຳຕານມັນກໍລົດລົງມາເຖິງ 110. ຊິເລົ່າໃຫ້ຟັງວ່າເມື່ອກ່ອນນີ້ນອນດຶກ, ນ້ຳຕານໃນເມັດເລືອດນີ້ມັນກໍຈະຢູ່ທີ່ 140 ກວ່າ, ຫຼາຍຢູ່ເດ້. ແລ້ວມັນກໍບໍ່ລົງ, ມັນກໍຈະຢູ່ປະມານນັ້ນ. ຫຼາຍເດືອນມານີ້ ຫຼັງຈາກນອນບໍ່ດຶກ, ປາກົດວ່ານ້ຳຕານມັນລົງ, ລົງຫຼາຍໆ. ອັນນີ້ຄືຜົນພອຍໄດ້ຈາກການທີ່ເຮົາບໍ່ນອນດຶກ. ຕໍ່ໄປມາເບິ່ງຄ່າຂອງໄຂມັນໃນເສັ້ນເລືອດເດີ້. ຢູ່ສະເລ່ຍ 129 ກັບ 118. ຕາມປົກກະຕິໄຂມັນຊິບໍ່ເກີນ 120. ເມື່ອກ່ອນນີ້ມັກຊິຫຼິ້ນມືຖືເຖິງຕີ 2 ຕີ 3, ໄຂມັນມັນກໍຂຶ້ນ, ຂຶ້ນຫຼາຍກວ່ານີ້, ຂຶ້ນ 40, ຂຶ້ນ 140 ເຖິງ 150 160. ພໍມາປ່ຽນນິໄສນອນແຕ່ເວັນ, ໄຂມັນມັນກໍລົງນຳ, ເປັນຕາງຶດບໍ່? ບາງຄົນອາດຊິຢາກຮູ້ວ່າອອກກຳລັງນຳບໍ່? ບໍ່ໄດ້ເດີນອອກກຳລັງຈັກເທື່ອ, ແຕ່ວ່າຍ່າງລອບໆບ້ານ, ຍ່າງເຂົ້າສວນ, ປູກຕົ້ນໄມ້, ລົດຕົ້ນໄມ້, ກວາດຕາດ, ວົນວຽນກັນໄປທຸກມື້. ໃຫ້ສັງເກດໃນຈໍນາລິກາຕົງແຖບສີນ້ຳເງິນຂ້າງລ່າງຊ້າຍມື, ຊິເຫັນຮູບຕີນນ້ອຍໆສອງຕີນ ກັບໂຕເລກ 3417 ເປັນຈຳນວນກ້າວເທົ້າທີ່ກ້າວໄປກ້າວມາລອບໆບ້ານ. ການຊິຮູ້ວ່າຈັກກ້າວໃນແຕ່ລະວັນນັ້ນ ຕ້ອງໄປເຊັກກ່ອນທີ່ເຮົາຊິນອນ. ກະຊິກ້າວເດີນທຸກມື້ຢູ່ລະຫວ່າງ 6000 ກວ່າ ເຖິງ 10000 ກວ່າທຸກມື້. ສະຫຼຸບແລ້ວ ເຮົາກໍໄດ້ຮູ້ ຜົນດີຂອງການນອນຫຼັບຫຼາຍໆຊົ່ວໂມງ, ຫຼັບເລິກໆ, ຫຼັບສະໜິດ ວ່າມັນມີປະໂຫຍດ, ມັນຮັກສາໂລກໄດ້ຫຼາຍໂລກ. ນອກຈາກນີ້ ນາລິກາກໍຍັງບອກເຮົາວ່າເສັ້ນເລືອດເຮົາມີອອກຊີເຈນຢູ່ເທົ່າໃດ, ຫົວໃຈເຕັ້ນປົກກະຕິບໍ່? ແລະ ອີກໂລກໜຶ່ງທີ່ທຳໃຫ້ຄົນທົນທຸກທໍລະມານກໍຄືໂລກຫົວເຂົ່າ, ເຈັບຫົວເຂົ່າ ນັ້ນມາຈາກເປັນໂລກເກົາ, ມີກົດຢູຣິກຫຼາຍ. ຮ່າງກາຍຕອນນີ້ມີກົດຢູຣິກເຖິງ 302 ຄືຊິຫຼາຍຫຼາຍ ເພາະວ່າບໍ່ຮູ້ຈັກວ່າຄ່າທີ່ເຮົາເຫັນ 302 ນີ້ມັນຕ່ຳມາກ ຫຼື ມັນສູງມາກກໍບໍ່ຮູ້. ເຮົາຊິຕ້ອງສຶກສາອີກເທື່ອໜຶ່ງ. ຖ້າໂຕເລກມັນສູງຫຼາຍໆ ເຮົາກໍຊິຕ້ອງຫາວິທີປັບປຸງ. ມັນອາດຊິມາຈາກອາຫານການກິນກໍໄດ້. ສຸຂະພາບເປັນສິ່ງສຳຄັນໃນຊີວິດ. ນາລິກາອັນນ້ອຍໆອັນນີ້ສາມາດບອກເຮົາກ່ຽວກັບໂລກໄພໄຂ້ເຈັບຕ່າງໆ. ບໍ່ຢາກໃຫ້ຄອຍເພິ່ງແຕ່ຄຸນໝໍຈາກໂຮງພະຍາບານ. ຢ່າຄອຍຈົນມີອາການຫຼາຍໜັກ ແລ້ວມັນກໍຫຍຸ້ງຍາກກ່ຽວກັບການຮັກສາ. ມີນາລິກາສຸຂະພາບພຽງອັນດຽວ ເທົ່າກັບມີໝໍ, ມີນາຍແພດ, ມີນາງພະຍາບານໄວ້ກັບໂຕເຮົາ. ໃຜມີອີ່ຫຍັງດີໆມາແຊກັນເດີ້ຄ່ະ. ຢ່າລືມກົດຕິດຕາມ ເພື່ອມາຟັງສິ່ງດີໆ ເພື່ອເຮົາຊິໄດ້ດູແລຕົນເອງໃຫ້ປອດຈາກໂລກ ກ່ອນທີ່ມັນຊິສາຍເກີນໄປ. ຂອບຄຸນຫຼາຍໆ. ຖ້າເຫັນວ່າມັນເປັນປະໂຫຍດ ກໍກົດໄລກົດແຊສົ່ງໄປໃຫ້ເພື່ອນຝູງ, ຍາດພີ່ນ້ອງ, ພໍ່ແມ່ ແລະ ຄົນສູງອາຍຸ. ຂອບຄຸນຫຼາຍໆເດີ້.